ຳຫົວໜ້າເນາະ. ສະບາຍດີຫົວໜ້າ, ພະນັກງານທະນາຄານເຊີນມາເຂົ້າໄດ້. ເຊີນແລ້ວ ເຂົ້າມາເລີຍ. ສະບາຍດີຫົວໜ້າ. ເຈົ້າ ສະບາຍດີ. ຊ່ວງນີ້ເສດຖະກິດບໍ່ດີບໍ່ ຫຼືວ່າເປັນຍ້ອນຫຍັງ ທາງດ້ານການຊຳລະສິນເຊື່ອຂອງບໍລິສັດເຮົານີ້ຄ່ອນຂ້າງຊັກຊ້າ ບໍ່ຕົງຕາມກຳນົດເວລາທີ່ເຮົາກຳນົດ? ແມ່ນແລ້ວເນາະ, ຊ່ວງນີ້ບໍລິສັດຂອງພວກເຮົາເຈີກັບບັນຫາເລື່ອງລາຍໄດ້ ທາງດ້ານການສະໜອງວັດຖຸດິບນຳເຂົ້າໃນການຜະລິດ ຍ້ອນຜູ້ສະໜອງສາລີຖືກໄພນ້ຳຖ້ວມ ເຮັດໃຫ້ທາງບໍລິສັດຂອງພວກເຮົາຂາດວັດຖຸດິບ ປ້ອນງານ ຂາດລາຍຮັບ ສົ່ງຜົນໃຫ້ມີການຊຳລະຊັກຊ້າ. ທາງທະນາຄານມີນະໂຍບາຍຜ່ອນຜັນຫຍັງແດ່ໃຫ້ກັບບໍລິສັດຂອງເຮົາ? ໂອ້ ຄັນຊັ້ນ ອ້າຍຄິດວ່າທາງບໍລິສັດນີ້ຈະມີວັດຖຸດິບປ້ອນໂຮງງານແມ່ນອີກດົນປານໃດ? ສຳລັບເລື່ອງນີ້ແມ່ນເຮົາໄດ້ປຶກສາ ແລະ ເຮັດໜັງສືກັບຜູ້ສະໜອງສາລີແລ້ວວ່າ ອີກ 4 ເດືອນ ສາລີຈະສາມາດປ້ອນເຂົ້າໂຮງງານເຮົາໄດ້. ສ່ວນເວລາການຜະລິດ ແລະ ການຈຳໜ່າຍແມ່ນອີກ 2 ເດືອນ. ໂອ້ ຖ້າຊັ້ນສະຫຼຸບແລ້ວວ່າອີກ 6 ເດືອນແມ່ນບໍລິສັດອ້າຍຈະສາມາດດຳເນີນການຜະລິດ ແລະ ມີລາຍຮັບເປັນປົກກະຕິແມ່ນບໍ່? ແມ່ນ, ເຮົາຄາດວ່າຈະເປັນແນວນັ້ນ. ໂອ້ ຄັນຊັ້ນນ້ອງຈະເອົາເນື້ອໃນລາຍລະອຽດດັ່ງກ່າວໄປແຈ້ງກັບຫົວໜ້ານ້ອງຕື່ມ ແລ້ວເປັນແນວໃດນ້ອງຈະມາລາຍງານອ້າຍຕື່ມເດີ. ນ້ອງຂໍຕົວກ່ອນເດີອ້າຍ. ຂອບໃຈ. ເຈົ້າ ຂອບໃຈ. ສະບາຍດີເອື້ອຍ. ສະບາຍດີນ້ອງ. ເຊີນນັ່ງ. ເປັນຈັ່ງໃດ ນ້ອງໄປລົງຕິດຕາມກວດກາບໍລິສັດນ້ຳສາລີແຊບດີນັ້ນເປັນຈັ່ງໃດລະ? ຈາກການລົງຕິດຕາມກວດກາຕົວຈິງນຳເອື້ອຍ ນ້ອງເຫັນວ່າບໍລິສັດດັ່ງກ່າວແມ່ນພົບກັບບັນຫາການສະໜອງວັດຖຸດິບ ເພາະວ່າບໍລິສັດດັ່ງກ່າວນັ້ນ ຜູ້ສະໜອງໄດ້ເຈີກັບໄພພິບັດເລື່ອງຂອງນ້ຳຖ້ວມ ເຮັດໃຫ້ສາລີນັ້ນໄດ້ຮັບຜົນເສຍຫາຍ ແລະ ກະບໍ່ມີສາລີປ້ອນໂຮງງານ. ແຕ່ວ່າບໍລິສັດດັ່ງກ່າວນັ້ນກໍມີການວາງແຜນວ່າຈະມີລາຍຮັບກັບຄືນມາປົກກະຕິໃນອີກ 6 ເດືອນຂ້າງໜ້າ. ແລ້ວທາງຫົວໜ້າຂອງບໍລິສັດເພິ່ນກໍໄດ້ຮຽບຮຽງວ່າ ທາງທະນາຄານຂອງເຮົານີ້ຈະມີນະໂຍບາຍຜ່ອນຜັນແນວໃດກ່ຽວກັບສະພາບການດັ່ງກ່າວ. ເອື້ອຍຄິດວ່າແນວໃດ? ໂອ້ ກະຄັນເຂົາເຈົ້າ ອີກປະມານ 6 ເດືອນ ເຂົາເຈົ້າຈະມີລາຍຮັບປົກກະຕິ. ແມ່ນລະ ເຮົາກະນະໂຍບາຍໃຫ້ເຂົາກະໄດ້ ໃນຊ່ວງໄລຍະ 6 ເດືອນທຳອິດນີ້ນະ ເຮົາກະເກັບແຕ່ດອກເບ້ຍ ຕົ້ນທຶນເຮົາ ເຮົາບໍ່ທັນເກັບນຳເຂົາເທື່ອ. ລະຫຼັງຈາກ 6 ເດືອນໄປ ເຂົາມີລາຍຮັບປົກກະຕິແລ້ວ ເຮົາຈຶ່ງຄ່ອຍເກັບທັງຕົ້ນທຶນທັງດອກເບ້ຍນຳເຂົາ. ເຈົ້າເອື້ອຍ, ຄັນຊັ້ນນ້ອງຈະໄປກຽມເອກະສານກ່ຽວກັບນະໂຍບາຍດັ່ງກ່າວ ແລ້ວແຈ້ງໄປທາງບໍລິສັດຕື່ມ ເປັນແນວໃດ ແລ້ວນ້ອງຈະໄປແຈ້ງກັບ